ຂໍອະນຸຍາດເລາະເບິ່ງພື້ນທີ່ໜ່ອຍເດີ. ໂດຍ. ໂຕ ພີ່ນ້ອງເອີຍ ສັງກະສີບາດແຖວນີ້ ເຮືອນລຸ ລຸປຸຈານແລ້ວບາດນີ້ ພີ່ນ້ອງເອີຍ ເພມ້າງເບິດແລ້ວເນາະກິ. ຫ້ອງເຮືອນຊິເກັບເຄື່ອງຂອງກໍບໍ່ມີ. ປົກກະຕິເຂົ້າເຈົ້າຊິຢູ່ໃນນີ້ແຕ່ເກົ່າເນາະ. ດຽວນີ້ສີເບິດແລ້ວ. ໂດຍ. ຫົວໂລ້ນແມ່ຕູ້ທາກໍໄດ້ບັດນີ້. ເອົາ ຍັງຈັບກິນນ້ຳໄດ້ຢູ່ບໍ່? ໂດຍ. ເບິ່ງດູ ລາວຊິກິນແບບໃດບາດນີ້. ເອົາ ເອົາ ໂອ້ ຍັງກິນໄດ້ຢູ່ເນາະ. ໂດຍ. ລາວຍັງກິນເຂົ້າແຊບຢູ່ບໍ່? ໂດຍ. ເຮຍລະ ເຮຍລະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍ ໂດຍ ເປີດພາບຂຶ້ນກໍໄດ້ ມາຫາເອື້ອຍຕີຕອນຄ່ຳແລງເດີ ມື້ນີ້ກໍໄດ້. ມື້ນີ້ເປັນວັນສຸກພີ່ນ້ອງເອີຍ ກໍມາເບິ່ງເຮືອນຊານຂອງເພິ່ນຄືເກົ່ານີ້ແຫຼະພີ່ນ້ອງເອີຍເນາະ. ທາງບ່າວບັດກໍໄດ້ບໍ່ໄດ້ມາຫຼາຍມື້ຫຼາຍເວັນແລ້ວ. ອາກິ ມາກັບລູກຊາຍນີ້. ສະບາຍດີລູກຊາຍ. ສະບາຍດີ. ລູກຊາຍເລີກໂຮງຮຽນຕອນແລງກໍເລີຍຢາກມານຳພໍ່. ຖືກ້ອງໃຫ້ພໍ່ ໄດ້ຖ່າຍໃຫ້ພໍ່ເດີ. ເອົາ ພີ່ນ້ອງເອີຍ ກ່ອນອື່ນຕ້ອງຂໍກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ກໍມາຫາເອື້ອຍຕີ ຈັກຊິຢູ່ຫຼືບໍ່ເອື້ອຍຕີກໍໄດ້. ຫາກເຫັນແຕ່ເກີບ ສົງໄສໜຸ່ມແມັກຢູ່. ໄດ້ຍິນສຽງໜຸ່ມແມັກຕອບລູກຊາຍເອື້ອຍຕີຫັ້ນແຫຼະ. ມາເບິ່ງກັນເລີຍພີ່ນ້ອງ ຕາມມາເບິ່ງເຮືອນຊານກໍຄືຜຸພັງເບິດແລ້ວພີ່ນ້ອງເອີຍ. ເຮືອນຊານຂອງເອື້ອຍຕີໜຸ່ມແມັກກໍໄດ້ ອັນນີ້ເຊ ຝົນນີ້ຊິວິດຢູ່ບໍ່? ໂອ້ ທີ່ນອນນ້ອງແມັກຕົກອັນນີ້. ໂອ້ຍ ເສົາກິ້ວຂາດເບິດແລ້ວ. ໂອ້ ທີ່ນອນຕົກພີ່ນ້ອງເອີຍ ຈັກຊິວ່າແນວໃດລະ. ເອົ້າ ຕັດພາບມາທາງນີ້ ໜຸ່ມເລິງ. ສະບາຍດີໜຸ່ມເລິງ. ສະບາຍດີ. ເຮັດຫຍັງຫັ້ນນະ? ໜຶ້ງເຂົ້າ. ໜຶ້ງເຂົ້າວັນນີ້ເລີຍບໍ່ດຽວນີ້? ໂດຍ. ໂຕ ຄືບໍ່ນັ່ງໜຶ້ງຢູ່ໃນໆ ພຸ້ນ? ນັ່ງມັນອຶດອັດ. ໂອ້ ເລີຍອອກມາດັງຢູ່ພີ້. ໂດຍ. ໂອ້ ດີໆໆ. ໃຜຢູ່ເຮືອນເອື້ອຍຕີດຽວນີ້? ບ່າວແມັກຢູ່. ນ້ອງແມັກນະບໍ່? ລາວຜົວແລ້ວ. ຮະ? ລາວໄປພັນອ້ອຍຢູ່ສີຊາຍແດງ. ເອື້ອຍຕີບໍ່ຢູ່ເນາະ? ໂດຍ. ເບິ່ງ ຂຶ້ນໄປທັກທາຍເບິ່ງໜຸ່ມແມັກກ່ອນຊັ້ນນະ. ປາດໂຕ ອ້າວ ຢຽບຂີ້ຊະงั้ນ. ມາພີ້ກິ ເຮືອນຊິຖົມທັບໂຕໄປຄຸຍຊະงั้ນ. ເອົາ ພີ່ນ້ອງເອີຍ ຂຶ້ນໄປເບິ່ງໜຸ່ມແມັກກັນ. ໂອ້ ໂຕເຫຼັກກະປູກໍໄດ້ ລຸສຸບລາບຕາມແທ່ນຄັນໄດກໍໄດ້. ອ້າວ ໜຸ່ມແມັກຄືຫົວໂລ້ນນີ້ ຍາຄູແມັກອັນນີ້. ສະບາຍດີ. ອ້າວ ຄືຫົວໂລ້ນນ້ອງແມັກ. ຫື? ບວດນະ. ເປັນຈັ່ງໃດ ຄືວ່າຫົວໂລ້ນ? ບວດມື້ກີ້ນີ້ນະບໍ່? ໂດຍ. ໂອ້ ທີ່ວ່າພໍ່ເຖົ້າໃນເຮືອນຫຼັງນັ້ນຕາຍນະບໍ່? ໂດຍ. ອໍ ອ້ວນໃຫຍ່ດຽວນີ້ເນາະ. ໂດຍ. ເຕັມບ່າວແລ້ວ. ເອື້ອຍຕີໄປໃສ? ເພິ່ນໄປຮັບຈ້າງຕັດອ້ອຍ. ເພິ່ນໄປຕັດອ້ອຍ. ໂດຍ. ໂອ້ ເຈົ້າລະຢູ່ນຳອັນແມ່ຕຸທາ. ໂດຍ. ເປັນໃດ ກິນເຂົ້າກັບຫຍັງມື້ນີ້? ບໍ່ມີຂອງກິນ ມື້ນີ້ໃດ. ໂດຍ. ອໍ ກີ້ລົງໄປເອົາຖົງພາຍຕົວມານີ້ ເອົາຂະໜົມມາໃຫ້ນ້ອງແມັກກັບແມ່ຕຸທາກິນນີ້. ອໍ ເພິ່ນໄປຕັດອ້ອຍ. ໂດຍ. ລູກນ້ອຍເພິ່ນເດ້ຊະ ນ້ອງນາລີນະ. ນ້ອງນາລີໄປຫຼິ້ນ ໄປຫຼິ້ນກາງບ້ານ. ໂດຍ. ອັນນີ້ຖັງສີດຫຍ້າເຈົ້າຕອນນັ້ນບໍ່ນີ້? ໂດຍ. ຍັງໃຊ້ໄດ້ຢູ່ບໍ່? ໃຊ້ໄດ້. ໂອ້ ມື້ໃດອັນເຈົ້າໄປລະແມ່ເຈົ້າບໍ່ໄດ້ໄປບໍ່? ໂດຍ. ປ່ຽນກັນ. ໂດຍ. ຊ່າງເປັນແທ້ນີ້ເນາະ. ໂດຍ. ສະຫຼັບກັນໄປ ເຂົ້ານະເຈົ້າເດ້ ເຫຼືອຊ່ຳໃດດຽວນີ້? ສີເບິດລະ. ໂດຍ. ຮະ ນ້ອງແມັກ ຂະໜົມນີ້ ປັນໃຫ້ເຖົ້າກິນ. ໂດຍ. ແລ້ວຊິກິນເນາະ. ປາດໂທ້ເນາະ ເບິ່ງເດີ ອ້າຍ ຂໍອະນຸຍາດເລາະເບິ່ງພື້ນທີ່ໜ່ອຍເດີ. ໂດຍ. ປາດໂທ້ ພີ່ນ້ອງເອີຍ ສັງກະສີບາດແຖວນີ້ ເຮືອນລຸ ລຸປຸຈານແລ້ວບາດນີ້ ພີ່ນ້ອງເອີຍ ເພມ້າງເບິດລະເນາະກິ ຫ້ອງເຮືອນຊິເກັບເຄື່ອງຂອງກໍບໍ່ມີ. ປົກກະຕິເຂົ້າເຈົ້າຊິຢູ່ໃນນີ້ແຕ່ເກົ່າເນາະ ດຽວນີ້ສີເບິດແລ້ວ. ໂດຍ. ຫົວໂລ້ນແມ່ຕູ້ທາກໍໄດ້ບັດນີ້. ຄ່ຳບໍ່ລາວມາ? ລາວໄປນອນພຸ້ນ. ໄປນອນຄ້າງຄືນເລີຍ? ໂດຍ. ເອົາແລ້ວ ໄປຕັດຢູ່ໃສຫັ້ນນະ? ຕັດຢູ່ທາງແກ້ງແຮດ ຢູ່ດົງບັກອືພຸ້ນເນາະ. ໂດຍ. ໂດຍ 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 ເອົາ ໄປທຳງານຕັດອ້ອຍ. ປົກກະຕິລາວໄປເຫິງຈັກມື້? ລາວໄປກໍເປັນເດືອນພຸ້ນແຫຼະ. ລາງເທື່ອໃດ? ໂດຍ. ປາດໂທ້ ໄປນອນຢູ່ພຸ້ນເລີຍ? ໂດຍ. ລາວໄປກັບໃຜນະ? ໄປກັບໝູ່ນີ້ແຫຼະ. ແບບວ່າເອົາຫວດເອົາມວຍໄປເລີຍ? ໂດຍ. ລົດເຂົາມາເອົາບໍ່ ຫຼືເອົາລົດໄຖໄປ? ເອົາລົດໄຖໄປ. ລົດໄຖຊວນກັນໄປນຳຊາວບ້ານເຂົາ? ໂດຍ. ຊ່າງເປັນແທ້ນ້ອງແມັກ. ນ້ອງກີ້ໄປບໍ່? ນ້ອງກີ້ໄປນຳນ້າບ່າວ ເມືອບ້ານນະ ເມຍນ້າບ່າວ. ອໍ ບໍ່ທຳມະດາເນາະ ນ້ອງແມັກເນາະ. ໂດຍ. ສູ້ຊີວິດເນາະ. ໂດຍ. ເຈົ້າລະຢູ່ດູແລແມ່ຕູ້ທາກ່ອນ. ໂດຍ. ຄືໄດ້ຂ່າວວ່າມີຄົນເສຍຊີວິດຊ່ວງໜຶ່ງນະ ແມ່ນອັນພໍ່ເອື້ອຍຕີບໍ່? ໂດຍ. ຢູ່ເຮືອນຫຼັງນັ້ນຫັ້ນ? ໂດຍ. ລາວເປັນໂລກປະຈຳຕົວເນາະ? ໂດຍ. ແມ່ຕູ້ທາລາວກິນລະ ເປັນໄດອາການລາວ ຄູ່ມື້ບໍ່ໄດ້ຮ້ອງໂອຍເອວວະ? ກໍຮ້ອງຄືເກົ່າ. ຮ້ອງຄືເກົ່າລາວ? ໂດຍ. ອາຍຸຍືນເດລາວກໍເນາະ? ໂດຍ. ຄືວ່າບໍ່ທຳມະດາ. ເປັນໄດສະທາງໜຸ່ມປໍແປ້ງ ເພິ່ນກໍມາປ່ວນວົນວຽນຢູ່ບໍ່ຄູ່ມື້ນີ້? ຄືເກົ່າ. ມາວົນວຽນຄືເກົ່າ? ໂດຍ. ບໍ່ໄດ້ໄປທາງໃດນັ້ນກໍໄດ້ເນາະ? ໂດຍ. ປໍແປ້ງກໍໄດ້. ເຈົ້າລະບໍ່ໄດ້ໄປທາງໃດຄູ່ມື້ນີ້ເນາະ? ໂດຍ. ຢູ່ວົນວຽນແຖວໃກ້ນີ້? ໂດຍ. ກາງຄືນເຈົ້ານອນຫັ້ນບໍ່? ໝ່ອງເສື່ອລົ້ນລົງນັ້ນບໍ່? ໂດຍ. ນອນເຝົ້າແມ່ຕູ້ທາຢູ່ນີ້ເນາະ? ໂດຍ. ໂທລະສັບຫຼິ້ນໄດ້ຊັ້ນນະ? ບໍ່ມີ. ບໍ່ມີເລີຍ ບໍ່ໄດ້ຕິດຕໍ່ຫຼິ້ນນຳໃຜເລີຍ? ໂດຍ. ເປັນໄວລຸ້ນທີ່ບໍ່ເຫັນໂລກພາຍນອກແທ້ນີ້. ເຮັດແນວໃດລະເນາະ ນ້ອງແມັກເນາະ? ໂດຍ. ວ່າຂະຫຍັນຢູ່ ນາງຂະຫຍັນ ແຕ່ວ່າ ຄືເຫັນນີ້ແຫຼະ ມັນບໍ່ມີເນາະ. ໃຜຊິຈັກແນວເຮັດເນາະ ນ້ອງແມັກ? ໂດຍ. ພໍແຕ່ໄດ້ກິນ. ອ້າວ ໃຜມາບຸກເດັກນ້ອຍບໍ່? ນີ້ນ້ຳມາເຮັດຫຍັງໃສ່ນີ້? ນ້ຳເພິ່ນກິນນັ້ນແຫຼະ. ມາໄວ້ໃຫ້ແມ່ຕູ້ທາກິນ. ໂດຍ. ລາວຢາກລະລາວຕັກກິນ. ໂດຍ. ເອີ ອັນໂຕນີ້ເດ້ຊັ້ນນະ? ນ້ຳອາບ. ອາບລາວ. ໂດຍ. ໂອ້ ເວລາລາວອາບລະລາວກໍມານັ່ງຢູ່ນີ້ລະອາບເລີຍ. ໂດຍ. ອໍ. ລາວຢາກເຮັດຫຍັງອີກແລ້ວ? ກິນນ້ຳ. ເອົາ. ລາວຍັງຈັບກິນນ້ຳໄດ້ຢູ່ບໍ່? ໂດຍ. ເບິ່ງດູລາວຈະກິນແບບໃດບາດ. ເອົາ ເອົາ ໂອ້ ຍັງກິນໄດ້ຢູ່ເນາະ. ໂດຍ. ລາວຍັງກິນເຂົ້າແຊບຢູ່ບໍ່? ໂດຍ. ເຮຍລະ ເຮຍລະ. ໃຄຢູ່ ລາວຍັງກິນເຂົ້າແຊບຢູ່ເນາະ. ໂດຍ. ຍັງຫັນແຮງຢູ່ຊະ. ໂອ້ ພີ່ນ້ອງເອີຍ ກິນນ້ຳກໍບໍ່ເປັນ. ແຕ່ລະມື້ແຕ່ລະເວັນ ຖາມອີ່ຫຼີນ້ອງໄມ້ ເອົາຫຍັງມາສູ່ແມ່ຕູ້ທາກິນນີ້? ບໍ່ມີຫຍັງນະ ໄປການກໍຄືນນີ້ກໍບໍ່ໄດ້. ເບິ່ງ ຂ້ອຍຊິຂາຍເບິ່ງເດີ. ນີ້ບໍ່ຕຽມໄວ້ໃຫ້ກິນນະ ແມ່ນຫຍັງ ຕົ້ມຂຽດນ້ອຍ. ໂດຍ. ສອງໂຕ. ເຂົາແບ່ງ ເຂົາແບ່ງມາໃຫ້. ໂດຍ. ອໍ ກິນໄປແບບນີ້ເນາະ. ໂດຍ. ສືບມື້ສືບວັນໄປ. ເອົາວ່າໃຫ້ຕາຍ ເຈົ້າບໍ່ເຮັດກິນຢູ່ລາວກິນນະ ຄັນສົມມຸດມີກໍໄດ້. ໂດຍ. ແມ່ບໍ່ຢູ່ປານນີ້ໄດ໋. ໂດຍ. ເຮັດແລ້ວມາປະໄວ້ນີ້. ໂດຍ. ລາວລະກິນເນາະ. ນີ້ທໍລະມານນະ. ທຳມະດາເດີ ໜຸ່ມແມັກນະ. ໜຸ່ມປອບແປ້ງນີ້ ເວລາເຂົາຢາກເຂົ້າ ເຂົາຍ່າງມາຫຼືບໍ່? ໂດຍ. ກິນໃນເຮືອນເຈົ້ານີ້ບໍ່? ໂດຍ. ອໍ ຕ້ອງຫາລ້ຽງທັງໜຸ່ມປອບແປ້ງນຳເນາະ ຂອງເຮົານີ້. ໂດຍ. ຖ້າມີເຮືອນລັອກຫ້ອງດີໆ ເຂົາຄືຊິບໍ່ໄດ້ກິນດອກເນາະ. ໂດຍ. ເຂົາຄືຊິໄປທຳງານກິນເນາະ. ໂດຍ. ອັນນີ້ແຫຼະ ເວົ້າງ່າຍໆຊະ ເດັກນ້ອຍໄວລຸ້ນເຂົາເນາະ. ນີ້ແຫຼະເຮືອນບໍ່ມີນອກມີໃນເນາະ ນ້ອງແມັກເນາະ. ໂດຍ. ຈັກມັນຊິປະຄອງໄປໄດ້ຮອດມື້ໃດ ບໍ່ໄດ້ມີໂຄງການຕຽມຊິເຮັດໃໝ່ເລີຍບໍ່? ບໍ່ມີແລ້ວນະແມ່. ໂດຍ. ໃຜຊິເປັນຜູ້ເຮັດ ພໍ່ກໍບໍ່ມີເນາະ. ໂດຍ. ວ່າແລ້ວກໍເຈົ້າເຄີຍເຫັນໜ້າພໍ່ເຈົ້າບໍ່ນ້ອງແມັກ? ເຄີຍເຫັນ. ເຄີຍເຫັນຢູ່. ໂດຍ. ລາວຢູ່ບ້ານໃດນະ? ບ້ານຕູມ. ສະແດງວ່າເພິ່ນກໍໄປບໍ່ທັນໄດ້ຫຼາຍປີ ບາງ 10 ປີແລ້ວໄປເນາະ. ໂດຍ. ນີ້ແຫຼະພີ່ນ້ອງ ເຮືອນບໍ່ມີຜູ້ນຳ ຈັກຊິເຮັດແນວຈັ່ງໃດລະ. ບໍ່ຈັກຄວາມຊິເຮັດເນາະ ນ້ອງແມັກເນາະ. ໂດຍ. ຢູ່ໄປເຈົ້າກໍໄດ້. ເປັນໄດລົດຖີບຍັງຂີ່ໄດ້ຢູ່ບໍ່? ໂອ້ຍ ຂີ່ບໍ່ໄດ້. ເຮແລ້ວ. ໂດຍ. ມັນຄົນໃຫຍ່ແລ້ວໄປຂີ່ລົດຖີບເຮີ້ຍເນາະ. ໂດຍ. ມັນຮັບນ້ຳໜັກຍາກ ບໍ່ຄືເດັກນ້ອຍໃດ໋. ຄົນບັດອາຍຸຊິເຂົ້າ 20 ແລ້ວບາດນີ້ 17 18 ແລ້ວ ນ້ຳໜັກ 50 ກວ່າກິໂລລະ ເຕີບໜຶ່ງແລ້ວຂີ່ລົດຖີບ. ມັນຫາກມີແນວຫັກແນວເພ ບໍ່ຄືເດ້ເດັກນ້ອຍຊ່ຳນີ້ເນາະ ກີ້ເນາະ. ຊ່ຳນີ້ຢາກຂີ່ລົດຖີບໄດ້ນີ້ ລູກຊາຍຂ້ອຍນີ້. ຈັກຄວາມຊິເຮັດເນາະ ນ້ອງແມັກເນາະ. ໂດຍ. ມື້ນີ້ກໍໃຫ້ລາວກິນຂຽດນີ້ບໍ່ ຕອນແລງກໍໄດ້. ໂດຍ. ເຈົ້າໄດ້ໃສ່ກິນຫຍັງ? ບໍ່ມີ. ກິນດີດອກເຈົ້າເນາະ. ນ້ອງນາລີກໍໄປຫຼິ້ນ. ໂດຍ. ເພິ່ນມາຈະກິນຫຍັງນັ້ນກໍໄດ້. ຢູ່ໄປເນາະ ໃນບ້ານນີ້ ເບິດໃນບ້ານນີ້ ມີຄອບຄົວນີ້ລະເພິ່ນແນະນຳມານະ. ໂດຍ. ວ່າທຸກສຸດ ເພິ່ນວ່າລຳບາກ ບໍ່ມີພໍ່ເຮືອນຊານເຄິ່ງ ຈັກຊິເຮັດແນວໃດແຫຼະ. ເອົ້າ ມີແຕ່ວ່າສູ້ໄປເດີນ້ອງແມັກເດີ. ໂດຍ. ວ່າມາຢ້ຽມຢາມເອື້ອຍຕີດອກມານີ້ ລາວກໍບໍ່ຢູ່ຊ້ຳ ຮູ້ບໍ່ມື້ໃດລາວມາ? ບໍ່ຈັກ. ໂທລະສັບກໍບໍ່ໄດ້ມີຕິດຕໍ່ກັນເລີຍ. ໂດຍ. ຖ້າລາວຢາກມາ. ໂດຍ. ບໍ່ເຫິງດອກ ມັນຝົນລະຕົກລະຍາມນີ້ເນາະ. ໂດຍ. ຈັກໜ້ອຍຮີບອ້ອຍເຂົາກໍປິດແຫຼະ. ລາວໄປນອນເປັນເດືອນ ລາງເທື່ອເຈັດແປດມື້ບໍ? ໂດຍ. ມາ. ໂດຍ. ໂອ້ ເກັ່ງຂະໜາດເລີຍ ໃຊ້ຊີວິດເນາະ. ເອົາ ມີແຕ່ວ່າສູ້ໆ ນ້ອງແມັກເອີຍ. ໂດຍ. ທາງອ້າຍຊິລົງໄປຣີວິວເບິ່ງເຮືອນອີກກ່ອນເດີ. ໂດຍ. ເອົາ ຖ້າມີແນວໃດຊິເຂົ້າມາໃໝ່. ສະບາຍດີນ້ອງແມັກ. ໂດຍ ສະບາຍດີ. ພີ່ນ້ອງ ເອົາລົງຣີວິວເບິ່ງເຮືອນນ້ອງແມັກກ່ອນ. ນີ້ຊິເປັນປະຕູອັນນີ້. ນີ້ເປັນປະຕູເຮືອນນ້ອງແມັກ. ອັດປະຕູກໍຊ່ຳບໍ່ວ່າແຫຼະພີ່ນ້ອງເອີຍ ເພາະວ່າມັນ ຝາມັນບໍ່ໄດ້ມາດຕະຖານລະເດ້. ເບິ່ງ ຊິຣີວິວໃຫ້ເບິ່ງເດີພີ່ນ້ອງ ຊ້ຳອີກເທື່ອໜຶ່ງ. ຜູ້ທີ່ໃຈບຸນໃຈສັດທາກະບໍ່ມີໃຜຢາກເຮັດໃຫ້ລາວພີ່ນ້ອງເອີຍ. ຄອບຄົວນີ້ກໍບໍ່ໄດ້ໄປເດືອດຮ້ອນບ້ານເມືອງຜູ້ອື່ນເດ້. ອໍ ເຮືອນເຊລົ້ມ ຫຼາຍຄົນກໍມາຖ່າຍແລ້ວ ກໍຍັງບໍ່ມີຜູ້ຍື່ນມືເຂົ້າມາຊ່ອຍຢູ່. ຕັ້ງແຕ່ຄາວບ່າວຕຽງທອງມາຖ່າຍກະ ມີແຕ່ວ່າປີກາຍນີ້ເຮົາມາຖ່າຍຝາໃຫ້ ມັນລະດອກກັບມຸງບ່ອນນັ້ນ ປີກາຍນີ້ ປ່ຽນສັງກະສີນີ້ໃຫ້ໃໝ່. ປີກາຍນີ້ເນາະ ແລ້ວປີນີ້ ປີກາຍປີຊືນນີ້ແຫຼະເຮົາປ່ຽນ ມັນລະຊຸດໂຊມລົງໄປອີກບາດນະ. ຄືທີ່ເຫັນນີ້ແຫຼະ ພີ່ນ້ອງເອີຍ. ມື້ນີ້ລູກຊາຍມາ ວານນີ້ລູກສາວມານຳ ໝົດທັງຊິວ່າພີ່ນ້ອງເອີຍ. ເຂົ້າມາເຫັນແລ້ວກໍໄດ້ ເອົ້າ ບາດນີ້ ທາງບ່າວບອດກໍໄດ້ ບໍ່ໄດ້ມີຫຍັງຫຼາຍຢາຍຫ້າງພີ່ນ້ອງເອີຍ. ຊິໄດ້ຂໍຈົບຄລິບລົງພຽງເທົ່ານີ້ສາກ່ອນພີ່ນ້ອງເອີຍເນາະ. ເຂົ້າມາຫາທາງນ້ອງແມັກເອື້ອຍຕີໃນມື້ນີ້ກໍໄດ້ພີ່ນ້ອງເນາະ. ມີແຕ່ວ່າຝາກຝັງນຳ FC ພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງເບິດສູ່ຄົນແຫຼະເນາະ. ຖ້າເກີດວ່າທ່ານໃດທີ່ຕ້ອງການຢາກຊ່ວຍເຫຼືອ ຫຼືວ່າສົງສານທາງຄອບຄົວນີ້ ກະທາງເຮົາຍິນດີເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ເຮົາກະເປັນສະພານບຸນໃຫ້ ກະພໍໄດ້ຖ່າຍຄລິບພີ່ນ້ອງເອີຍ ບໍ່ໄດ້ຕ້ອງການຫຍັງມາກມາຍ ແລ້ວກະໄດ້ຊ່ວຍເຫຼືອເພິ່ນນີ້ ເປັນຄອບຄົວທີ່ນຳສະເໜີລົງໄປນີ້ກະ ຈາກທີ່ເບິ່ງກະທຸກຍາກພໍສົມຄວນໄດ໋ພີ່ນ້ອງເອີຍ ແບບວ່າບໍ່ມີອັນຊິກິນອີ່ຫຼີອີ່ຫຼໍ ລ້ຽງຄົນເຖົ້າຄົນໜຶ່ງ. ເຮືອນຫຼັງນັ້ນກະຊິເປັນເຮືອນພໍ່ແມ່ເພິ່ນ ແຕ່ວ່າເຈົ້າບໍ່ໄດ້ມີໄຮ່ມີນາ ບໍ່ໄດ້ເຮັດໄຮ່ເຮັດນາຈັກຄົນ ຫາເຊົ້າກິນຄ່ຳ ນີ້ພີ່ນ້ອງເອີຍ. ຕອນນີ້ກະຄ່ອຍຄ່ຳລົງແລງ ທາງບ່າວບອດກະຊິໄດ້ຈົບຄລິບລົງແລ້ວ. ຄັນສົມມຸດວ່າເນາະ ຊິໄດ້ເຮັດເຮືອນບ່ອນນີ້ ເພິ່ນວ່າ ສົມມຸດມີຜູ້ໃຈບຸນ ເຮົາກະຊິຂະຫຍັບໄປເຮັດບ່ອນນີ້ພີ່ນ້ອງ. ເພາະວ່າມັນເປັນລວງຍາວ ເພິ່ນຊິແຫກເປັນດິນປັນກັນນະ. ມັນເປັນພູດຂອງແມ່ຕູ້ທາໂຕ ແລ້ວຜູ້ລ້ຽງແມ່ຕູ້ທາລະໄດ້ຢູ່ ຄວາມໝາຍ. ພີ່ນ້ອງເອີຍ ເອົ້າ ບາດນີ້ ຄລິບນີ້ກະໄດ້ຊິບໍ່ໄດ້ເວົ້າຫຼາຍຢາຍຫ່າງ ມີແຕ່ວ່າຊິໄດ້ຈົບຄລິບລົງເນາະ ກີ້ເນາະ. ແລ້ວເຮົາຊິໄດ້ຈົບຄລິບລົງມື້ໜ້າມື້ໃນ ຫຼືວ່າມີ FC ຕ້ອງການຊ່ວຍເຫຼືອທາງດ້ານຄອບຄົວນີ້ ກະຕິດຕໍ່ທາງບ່າວບອດເຂົ້າມາໄດ້. ຂໍ້ມູນການຕິດຕໍ່ກະ ຖ້າເປັນເບີ WhatsApp ກະ 85620 ເນາະ 99487674 ເບີແອັບບ່າວບັດ ຕິດຕໍ່ມາໄດ້ເດີພີ່ນ້ອງເດີເນາະ ຫຼືວ່າເຟສບຸກກໍມີ ໄລກໍມີ ໄອດີໄລກໍ BOS 2779 ພີ່ນ້ອງເອີຍເນາະ ຍິນດີຕອບຮັບສະເໝີ. ໂອເຄພີ່ນ້ອງ ບາຍບາຍ ຄລິບໜ້າຈັ່ງວ່າກັນໃໝ່ ພົບພໍ້ຢູ່ໃສ ຫຼືວ່າມີຫຍັງ ຊິເຂົ້າມາໃໝ່ ຢ້ຽມຄອບຄົວນີ້ພີ່ນ້ອງເອີຍ. ເປັນຕາສົງສານພີ່ນ້ອງເອີຍ ລ້ຽງແມ່ເຖົ້າ ແລ້ວກະສູ້ຊີວິດ ບໍ່ຮູ້ວ່າຊິໄດ້ ສົມມຸດເຮືອນຫຼັງນີ້ລົງ ບໍ່ຮູ້ວ່າຊິໄປຢູ່ໃສບາດນີ້.